ໂອ້ ດີໃຈຫຼາຍ ດີໃຈຫຼາຍ. ໂອ້ ຫຼາຍແທ້ໆ ເກືອບສ່ຳວ່າໄດ້ເກີດໃໝ່ພຸ້ນລະເດເນາະ. ແມ່ນ ຫາກໍໄດ້ 2 ປີປາຍ ໄດ້ປີປາຍນີ້ແຫຼະໄປ. ເກີດໃໝ່ນີ້ ສ່ຳເດັກນ້ອຍຮຽນຍ່າງເດ. ມື້ນີ້ຊິພາມາພົບກັບຜູ້ປ່ວຍທີ່ວ່າອາການໜັກເນາະ ໜັກແຮງ ແລ້ວກະໝໍສັ່ງຜ່າແລ້ວ. ພໍດີເພິ່ນມາຮັກສາແລ້ວຄັ້ງໜຶ່ງເນາະ ແລ້ວອາການຕອນນີ້ດີຂຶ້ນເນາະ. ເຮົາຊິມາຮູ້ຈັກກັນກັບເພິ່ນ. ມາ ສະບາຍດີເຈົ້າ ມາແຕ່ທາງໃດ? ສະບາຍດີເນາະ ມາແຕ່ບ້ານສະໄກ ເມືອງສັງທອງ. ບ້ານສະໄກ ເມືອງສັງທອງ. ແມ່ນ. ຊື່ຫຍັງເຈົ້າ? ຊື່ແຕັກ. ອາຍຸເທົ່າໃດແລ້ວ? 45 ປີ. ມາຄັ້ງທີສອງແມ່ນບໍ່? ແມ່ນ ຄັ້ງທີສອງແລ້ວ. ຕອນມາຄັ້ງທຳອິດເປັນຈັ່ງໃດ? ເວົ້າສູ່ເພິ່ນຟັງແດ່ເດີ. ມາຄັ້ງທຳອິດນີ້ຖືວ່າບໍ່ຮູ້ສຶກຫຍັງເລີຍ. ແບບວ່າ 0% ເລີຍ ບໍ່ມີ 1% ເລີຍ. ປວດແຮງວ່າຊັ້ນ. ປວດເຈັບ ປວດລົງຂາ ລົງມຶນຊາເລີຍ ບໍ່ຮູ້ສຶກຫຍັງເລີຍ. ນັ່ງກໍບໍ່ໄດ້. ບໍ່ ນັ່ງກໍບໍ່ໄດ້. ຕອນມາຫັ້ນເຫັນນັ່ງຕັ້ງຢູ່ບໍ່ໄດ້ເລີຍເນາະ. ບໍ່ໄດ້ ເຮົາຊິໄດ້ຄ້ຳແບບນີ້. ເຮົາຊິໄດ້ກຶງໂຕເຮົາ ແລ້ວກໍຄ້ຳເອົາແຂນເຮົານີ້ຄ້ຳຂຶ້ນ ບໍ່ໄດ້ ນັ່ງຕົວເອງບໍ່ໄດ້. ກຶງຕົວເອງບໍ່ໄດ້ເລີຍ. ນັ່ງກໍບໍ່ໄດ້ ນອນກໍປວດ. ແມ່ນ ນອນກໍປວດ. ຍ່າງບໍ່ຕ້ອງເວົ້າເຖິງເນາະ ຢືນຍ່າງ ບໍ່ເຖິງ ຢືນກໍບໍ່ເຖິງ. ເປັນມາດົນປານໃດໜັກໆ ບາດນີ້? ໜັກໆ ມານີ້ໄດ້ 4 ປີມານີ້. 4 ປີປານນັ້ນເລີຍເນາະ. ແມ່ນ ແຕ່ເລີ່ມຕົ້ນນີ້ 2014 ມາ ເລີ່ມເຕີມປວດມານະ ແຕ່ໜັກມາ 4 ປີມານີ້ແຫຼະ. ຫຼັງຈາກມາປົວໃນມື້ນັ້ນ ຮອດມື້ນີ້ ອາການດີຂຶ້ນຄືຈັ່ງໃດ? ຖືວ່າຫຼາຍເຕີບ. ດີຫຼາຍເຕີບ. ດຽວນີ້ນັ່ງໄດ້. ແມ່ນ ນັ່ງໄດ້. ຍ່າງໄດ້. ໄດ້. ຂຶ້ນບັນໄດມານີ້ກໍໄດ້. ນອນກໍບໍ່ປວດແລ້ວ. ບໍ່ປວດ ນອນແຮງບໍ່ປວດເລີຍ. ນອນບໍ່ປວດເລີຍແລ້ວເນາະ. ນອນແຮງບໍ່ປວດ. ຂຶ້ນບັນໄດໄດ້ແລ້ວເນາະ. ຕອນນັ້ນບໍ່ເຖິງເນາະ ຂຶ້ນບັນໄດບໍ່ໄດ້ແລ້ວເນາະ. ໄດ້ເຫຼືອໄປຫັ້ນແຫຼະ. ໄດ້ເຫຼືອໄປ. ແມ່ນ. ໂອ້ ນີ້ແຫຼະເນາະ ເພິ່ນອາການໜັກເນາະ. ແລ້ວອັນນ່າ ຕອນທຳອິດຫັ້ນໝໍວ່າຈັ່ງໃດ? ໝໍສັ່ງວ່າຈັ່ງໃດຕອນທີ່ມັນໜັກໆຫັ້ນ? ໝໍສັ່ງຜ່າ. ໝໍສັ່ງຜ່າ. ຜ່າຢ່າງດຽວ. ຜ່າຢ່າງດຽວ ເພິ່ນໃຫ້ຜ່າ. ຜ່າຢ່າງດຽວ. ບໍ່ຜ່າແລ້ວບໍ່ໄດ້ ບໍ່ເຊົາ ອາການຊິບໍ່ດີຂຶ້ນ. ແມ່ນ. ຫຼັງຈາກມາຮັກສາຄືຈັ່ງຊີ້ນີ້ ຖືວ່າບໍ່ຜ່າກໍໄດ້ບໍ່ບາດນີ້? ບໍ່. ບໍ່ຜ່າແລ້ວ. ບໍ່ຜ່າແລ້ວ. ດີແລ້ວ ຄັນວ່າຈັ່ງຊີ້ເນາະ. ຈັ່ງຊີ້ແຫຼະເນາະ ເພິ່ນເປັນອາການໜັກແຮງເນາະ ໝໍສັ່ງຜ່າ ແລ້ວມານີ້ຮັກສາຄັ້ງທີສອງເນາະ ບາດນີ້ຄືການຈັດກະດູກເນາະ. ເຮົາມາຊິຕິດຕາມອາການຂອງເພິ່ນວ່າເພິ່ນຊິດີຈັ່ງໃດອີກເນາະ ຫຼັງຈາກນີ້ຕໍ່ໄປເພິ່ນຊິບໍ່ໄດ້ຜ່າເລີຍບໍ? ມາຕິດຕາມນຳກັນເຈົ້າ. ຕອນເຮັດແລ້ວທຳອິດຫັ້ນ ຍັງປວດຢູ່ແມ່ນບໍ່? 3 ມື້ຂຶ້ນໄປຈັ່ງຄ່ອຍດີຂຶ້ນເລີຍແມ່ນບໍ່? 2 ມື້. 2 ມື້ກໍດີຂຶ້ນແລ້ວ ມື້ທີສາມຖືວ່າເປັນມື້ທີ່ດີ. ຍ່າງຢືນອອກມານອກຢືນໄດ້. ປວດໄດ້ຊັ້ນນະ ປວດຍ່າງໆ. ອ່ອນໄວ້. ໂອ້ຍ ໂອ້ຍ. ບໍ່ມີຂະໜົມອ້ອຍເດ້. ຄ່ອງບໍ່ບາດນີ້? ເປັນແນວໃດບາດນີ້ ອາການ? ຖືວ່າໄຄໜ້ອຍໜຶ່ງ. ໄຄຂຶ້ນເນາະ. ໄຄຂຶ້ນຫຼາຍເຕີບແລ້ວເດ້ ບໍ່ໜ້ອຍເດ້. ໄຄຂຶ້ນຫຼາຍເຕີບແລ້ວເນາະ. ແມ່ນໆໆ ຢືນໄດ້. ຢືນໄດ້ແລ້ວເນາະ. ແມ່ນ ຢືນໄດ້ ນັ່ງໄດ້ ນັ່ງໄດ້ ໄປພຸ້ນໄປພີ້ໄດ້ເນາະ. ແມ່ນ ຈາກແຕ່ເກົ່າຫັ້ນເພິ່ນຍ່າງບໍ່ໄດ້ເລີຍ ຍ່າງໄດ້ໜ້ອຍໜຶ່ງກໍແມ່ນຢູ່ລະ ຢືນບໍ່ໄດ້ເລີຍ. ຢືນບໍ່ໄດ້ເລີຍເນາະ. ຈັ້ງໂຕ ຕັ້ງຂາບໍ່ໄດ້ເລີຍ. ລຳແຂ້ງນີ້ບໍ່ໄດ້ເລີຍ ມັນຈັ້ງບໍ່ໄດ້ ແລ້ວກະໄດ້ຄ້ຳຊົງ ເຮັດຫຍັງບໍ່ໄດ້ເລີຍ ແຕ່ຂາແອວລົງໄປເລີຍນະ. ຢູ່ເຮືອນກໍຢູ່ແຕ່ບ່ອນຢ່າງດຽວວ່າຊັ້ນຊະ. ແມ່ນ. ນອນມັນກໍເຈັບ ເຮັດຈັ່ງໃດກໍເຈັບ ຢູ່ບໍ່ໄດ້ເລີຍນະ ເຈັບ ປວດ. ດຽວນີ້ຫັ້ນ ຖືວ່າຊິບໍ່ຕາຍແລ້ວ. ບໍ່ຕາຍແລ້ວເນາະ ບໍ່ໄດ້ຜ່າຕັດແລ້ວ. ແມ່ນໆ ກໍພໍແຮງແລ້ວເນາະ. ດີໃຈບໍ່? ໂອ້ ດີໃຈຫຼາຍ. ດີໃຈຫຼາຍ. ໂອ້ ຫຼາຍແທ້ໆ. ເກືອບສ່ຳວ່າໄດ້ເກີດໃໝ່ພຸ້ນລະເດເນາະ. ແມ່ນ ຫາກໍໄດ້ 2 ປີປາຍ ໄດ້ປີປາຍແຫຼະໄປ. ເກີດໃໝ່ນີ້ ສ່ຳເດັກນ້ອຍຮຽນຍ່າງເດ. ຖ້າຜູ້ໃດເປັນແບບນີ້ເດີ ຄືແມ່ແຕກນີ້ ຂໍໃຫ້ມາໂຮງໝໍໂຕນີ້ເດີ. ໝໍຈັດກະດູກນີ້ແຫຼະ ຊິດີຂຶ້ນແທ້ໂຕນີ້ນະ. ດີແທ້ເນາະ. ຄລີນິກໂຕນີ້ແມ່ນແທ້. ເພາະວ່າໂຕເອງນີ້ແຫຼະມາສຳພາດຖືກໂຕເອງແທ້ໆ. ຖືວ່າບໍ່ຕາຍລະ. ບໍ່ຕາຍແລ້ວເນາະ. ເກີດໃໝ່ລະນີ້ນະ. ເຈົ້າ ເຈົ້າ ອັນນີ້ແຫຼະເນາະ ອາການເພິ່ນຕັ້ງແຕ່ມາທຳອິດໜັກຫຼາຍ. ໝໍຫັ້ນບອກວ່າຈັ່ງໃດກໍຕ້ອງໄດ້ຜ່າຕັດ ຄັນຊັ້ນເຈົ້າບໍ່ເຊົາ. ຕອນທີ່ເພິ່ນມາຫັ້ນກໍແມ່ນມານັ່ງຕັ່ງນີ້ບໍ່ໄດ້ເລີຍ ຕຽມແຕ່ຊິນອນຢ່າງດຽວ ເອົາມາປັບກໍຂຶ້ນຕຽງເລີຍ. ກະຫຼັງຈາກເຮັດແລ້ວ ຜ່ານໄປ 2 ຫາ 3 ມື້ເນາະ. ແມ່ນ ອາການກໍດີຂຶ້ນມາຕາມລຳດັບເລີຍເນາະ. ແມ່ນ ມາງວດນີ້ຈົນຍ່າງໄດ້ ຂຶ້ນຂັ້ນໄດຊັ້ນສອງເອງໄດ້ເນາະ. ແມ່ນໆ ຂຶ້ນຂັ້ນໄດໄດ້. ກໍດີໃຈນຳເພິ່ນເນາະ. ຄືແບບນີ້ແຫຼະເນາະ ໃຜມີອາການແບບເພິ່ນເນາະ ໝອນຮອງກະດູກທັບເສັ້ນປະສາດເນາະ ສົນໃຈຢາກເຂົ້າມາຈັດກະດູກ ຢາກຮັກສາແບບນີ້ເນາະ ສາມາດຕິດຕໍ່ ແລະກະຈອງຄິວເຂົ້າມາໄດ້ເຈົ້າ.